ເຂົາວ່າຢູ່ວຽງຈັນ ເຂົາວ່ານະ ຢູ່ແຖວວຽງຈັນ ຢູ່ແຖວໂພນໂຮງນີ້ແຫຼະ ເພິ່ນວ່າ ອາຫານບຸບເຟວ່າຊັ້ນ ມີອາຫານທະເລບັກຫຼາຍໆວ່າຊັ້ນ ມີກຸ້ງ ມີປາໝຶກ ແລ້ວກະມີຊີ້ນວ່າຊັ້ນ ເສຍ 99,000 ກີບວ່າ ເພິ່ນວ່ານະ ຢາກກິນເທົ່າໃດກິນໂລດ. ຂ້ອຍວ່ານີ້ ຖ້າແມ່ນແທ້ນີ້ ໂອ້ຍ ຖ້າບໍ່ເຈັ້ງໃຫ້ຂ້ອຍ ມັນຊິໄປໃສ ຖ້າຂ້ອຍໄປນະ. ເອົ້າ ແມ່ນບໍ່ພີ່ນ້ອງ? ຖ້າວ່າຊິກິນແທ້ໆນີ້ ຂ້ອຍຊິໄປກິນຕອນ 9 ໂມງແລງ ເອົ້າ ກິນຕອນ 9 ໂມງແລງ ເອົ້າ ແລ້ວຂ້ອຍກໍຊິກິນເຂົ້າແຕ່ 8 ໂມງເຊົ້າເນາະ ຮອດ 12 ໂມງຂ້ອຍກໍຊິບໍ່ກິນເຂົ້າ ເອົ້າ ເອົ້າ ຂ້ອຍກໍຊິອົດເຂົ້ານະ ອົດໄປ ອົດໄປ ຈົນຮອດ 9 ໂມງແລງນະ ແລ້ວກໍໄປຮ້ານບຸບເຟນະ ເອົ້າ ມັນບໍ່ເຈັ້ງ ມັນຊິໄປໃສ ແມ່ນບໍ່? ເສຍແຕ່ 99,000 ກີບ ເອົ້າ ຈະວ່າຂ້ອຍຊິກິນໝົດຈັກໂລ ເອົ້າ ແມ່ນບໍ່? ຂ້ອຍຊິເລືອກກິນແຕ່ປາໝຶກ ໂຕລາຄາແພງໆ ແລ້ວກໍກຸ້ງນະ ແນວອື່ນຂ້ອຍກໍຊິບໍ່ກິນອີກນະ ແມ່ນບໍ່ພີ່ນ້ອງ? ເຈີໃຜບໍ່ເຈີ ເຈີກັບສົມບູນບ້ານສ້າງໃຫຍ່ ດຽວຈະໜາວ.